ຖ້າທຸກຄົນຄິດຢາກຈະເຂົ້າມາເທຣດ, ສິ່ງທີ່ຄຳບໍ່ຢາກໃຫ້ທຸກຄົນເຮັດກໍຄື ການເພິ່ງພາຄົນອື່ນ ຫຼືວ່າການເພິ່ງພາເຄື່ອງມືຕົວໃດຕົວໜຶ່ງໃນການຊ່ວຍເທຣດ. ຄຳຢາກໃຫ້ທຸກຄົນນີ້ສຶກສາ ແລະກະຮຽນຮູ້ດ້ວຍຕົວເອງ ໃຫ້ມັນເທຣດເປັນແທ້ໆ ແລ້ວທຸກຄົນຈຶ່ງໃນຕະຫຼາດໄດ້ດົນເນາະ. ໃຜທີ່ວ່າເຂົ້າມາແລ້ວຫວັງເພິ່ງຄົນນັ້ນຄົນນີ້ຊ່ວຍເທຣດໃຫ້, ຄຳຢາກຕັດຝັນທຸກຄົນຢູ່ບ່ອນນີ້ເລີຍວ່າບໍ່ມີໃຜສາມາດຊ່ວຍທຸກຄົນໄດ້ນອກຈາກຕົວເຮົາເອງ. ຖ້າຄິດຈະມາເທຣດ ຕ້ອງໄດ້ຮຽນຮູ້, ຕ້ອງໄດ້ດຸໝັ່ນໃນເລື່ອງຂອງການສຶກສາ. ຖ້າວ່າເຮົາບໍ່ໄດ້ຮຽນຮູ້ນີ້, ຄຳຄິດວ່າເທຣດໄດ້ຢູ່ຕອນແລກໆ, ດົນໆໄປເຮົາກໍຂາດທຶນ, ເຮົາກໍເສຍ. ຄືເຄື່ອງມືນີ້ນະ ຄຳເຂົ້າໃຈວ່າມັນງ່າຍເນາະ, ຄວາມງ່າຍໃຜກໍມັກຢູ່ແລ້ວ, ແຕ່ວ່າໄລຍະຍາວນີ້ມັນຈະສົ່ງຜົນກະທົບຫຼາຍເດີ້. ເພາະວ່າຖ້າມື້ໃດມື້ໜຶ່ງເຄື່ອງມືນັ້ນເນາະ ມັນໃຊ້ບໍ່ໄດ້ຜົນແລ້ວ, ມັນກໍເຮັດໃຫ້ທຸກຄົນນີ້ເທຣດເສຍຄືເກົ່າ. ເພາະສະນັ້ນ ການວິເຄາະຕະຫຼາດເປັນດ້ວຍຕົວເອງນີ້ ຄຳຖືວ່າເປັນສິ່ງທີ່ສຳຄັນທີ່ສຸດເນາະ. ເຮົາຕ້ອງເກັ່ງຕົວໃດຕົວໜຶ່ງໄວ້ກ່ອນ, ອັນນີ້ມັນສຳຄັນ. ດຽວມື້ນີ້ຄຳຊິມາແນະນຳອິນດິເຄເຕີດີໆເນາະ ໃຫ້ທຸກຄົນ ໃຫ້ມືໃໝ່ໄດ້ເອົາໄປລອງໃຊ້ເດີ້. ເຂົ້າມາທີ່ FX Indicator ເລີຍ ແລ້ວກະພິມວ່າ RSI ເດີ້ທຸກຄົນ. ເຫັນບໍ່ ມັນຈະອອກມາເນາະ. ໂອເຄເນາະ, ຫຼັງຈາກເຮົາເປີດມາແລ້ວທຸກຄົນ, ຄຳໃຊ້ສອງຕົວນີ້ແຫຼະ ບວກກັບການວິເຄາະກາບເດີ້. ຄຳເປັນສາຍວິເຄາະກາບໂດຍຕົງເລີຍເນາະ. ເທັກນິກຂອງຄຳມັນຈະໃຊ້ວອລຸ່ມ RSI ເນາະ, ສາມໂຕນີ້ແຫຼະເນາະ, ວອລຸ່ມ RSI ແລ້ວກະແທ່ງກາບແທ່ງທຽນ. ສ່ຳນີ້ເນາະ, RSI ໃຊ້ໄວ້ຫຍັງ? ໃຊ້ເບິ່ງແນວໂນ້ມທຸກຄົນ, ໃຊ້ເບິ່ງວ່າຕອນນີ້ກາບມັນຂຶ້ນລົງມາຫາຈຸດຕ່ຳສຸດແລ້ວບໍ່, ຂຶ້ນມາຫາຈຸດສູງສຸດແລ້ວບໍ່, ຢູ່ໂຊນກາງໆບໍ່. ຄັນມັນຢູ່ໂຊນກາງໆແບບນີ້ ຄຳສາມາດຊື້ຂຶ້ນໄປໄດ້, ຖ້າມັນຢູ່ໂຊນລຸ່ມແບບນີ້ ສາມາດຂາຍລົງມາໄດ້. ວອລຸ່ມນີ້ໃຊ້ເບິ່ງຫຍັງ? ໃຊ້ເບິ່ງວ່າໂຊນນີ້ມີຄົນຊື້ຫຼາຍບໍ່, ມີຄົນຂາຍຫຼາຍບໍ່. ກາບນີ້ໃຊ້ເບິ່ງແນວໂນ້ມວ່າແຮງຊື້ແຮງຂາຍມີຫຼາຍບໍ່, ກາບງາມຫຼືບໍ່ງາມ, ເປັນຕາເຂົ້າຫຼືບໍ່ເປັນຕາເຂົ້າເນາະ. ຄຳຈະໃຊ້ວິເຄາະແບບນີ້, ດຽວຄຳຈະວິເຄາະໃຫ້ເບິ່ງ ບວກກັບການເດີນເງິນທີ່ວ່າມີວິໄນ, ດຽວຂ້ອຍເອົາໃຫ້ເບິ່ງ. ນີ້ການເງິນຂອງຂ້ອຍ ໂຊກຳໄລໜ້ອຍໜຶ່ງເດີ້, ມື້ນີ້ຈຳເປັນເນາະ ໃຫ້ການເບິ່ງການເດີນເງິນ, ເຫັນບໍ່? ປະມານນີ້ເນາະ. ຂ້ອຍຈະໄປ 11 ເລີ່ມຕົ້ນ, ພາດໄປ 19 ພາດໄປ 35 ໄດ້ໄປ 11 11 11. ຂ້ອຍຈະເດີນເງິນປົກກະຕິເນາະ. ນີ້ຄືການເທຣດຂອງຂ້ອຍ, ບາງມື້ກໍໄດ້ ບາງມື້ກໍເສຍ. ໂປຣຟິດຂອງຂ້ອຍບໍ່ໄດ້ເວີຫວັງອີ່ຫຍັງ, ບໍ່ໄດ້ເວົ້າວ່າມີກຳໄລທຸກມື້ທຸກມື້ນະ, ເປັນໄປໄດ້ຍາກທຸກຄົນເອີຍ. ມາ ດຽວຊິລອງເທຣດໃຫ້ເບິ່ງ, ຊິລອງວິເຄາະກາບໂຊນນີ້ໃຫ້ເບິ່ງ. ອັນດັບແລກເນາະ ເຮົາຈະຊູມກາບເຂົ້າມາແບບນີ້ທຸກຄົນ. ແລ້ວໃຫ້ທຸກຄົນເບິ່ງເດີ້, ຕອນນີ້ກາບມັນລົງມາຍັງບໍ່ຈຳແທ້, ເຫັນບໍ່? ໃຫ້ເບິ່ງເລີຍ. ເບິ່ງຈັ່ງໃດວ່າກາບລົງມາບໍ່ຈຳແທ້? ທຸກຄົນເບິ່ງພີ້ເນາະ, ທຸກຄົນເບິ່ງພີ້, ໂຊນນີ້ຄຳວົງມົນເນາະ. ໂຊນນີ້ລາຄາກັບຕົວຂຶ້ນ, ເຮົາເອີ້ນວ່າໂຊນທີ່ມີແຮງຊື້ຫຼາຍ, ດີມານໂຊນ. ລາຄາປັດຈຸບັນສິ່ງທີ່ມັນຈະເຮັດຄື ຜັກດັນລາຄາລົງມາຫາຈຸດນີ້. ແລ້ວເຮົາມາເບິ່ງທີ່ RSI ທຸກຄົນ, ເຮົາມາເບິ່ງທີ່ RSI ລົງມາຈຳແລ້ວຕອນນີ້ນະ, ເອີ້ນວ່າເກືອບຈຳເສັ້ນ 20 ແລ້ວທຸກຄົນເນາະ, ຢູ່ທີ່ເສັ້ນ 30. ລາຄາຂອງ RSI ນີ້ ຄັນລົງມາຮອດເສັ້ນ 20 ຖືວ່າທີ່ສຸດແລ້ວເດ້ທຸກຄົນ, ເລື່ອນເບິ່ງເລີຍກໍໄດ້ເນາະ. ດຽວເຮົາມາເລື່ອນເບິ່ງ RSI ນຳກັນວ່າ, ດຽວຂໍອະນຸຍາດເອົາວອລຸ່ມອອກໄປກ່ອນເດີ້, ເພາະວ່າວອລຸ່ມນີ້ຖືວ່າຍັງບໍ່ໄດ້ເປັນພະເອກເທື່ອເນາະ. RSI ນີ້ເປັນພະເອກ. ດຽວເຮົາມາເບິ່ງນຳກັນເລີຍ. RSI ນີ້ສ່ວນຫຼາຍລາຄາຈະໄຫຼຢູ່ໃນກອບ, ຕ່ຳສຸດທີ່ມັນຈະລົງກໍຄືເສັ້ນ 20 ເດີ້ທຸກຄົນເດີ້. ບາງຄັ້ງເທົ່ານັ້ນທີ່ຈະລົງມາຮອດເສັ້ນ 10 ເນາະ. ເສັ້ນ 20 ນີ້ຖືວ່າສຸດຍອດແລ້ວເດ້. ນີ້ເສັ້ນ 20 ຢູ່ນີ້ ເຫັນບໍ່? ສ່ວນຫຼາຍແມ່ນຮອດນີ້ແລ້ວກັບຄືນ. ນີ້ຄືລາຄາຂອງ RSI ແລ້ວທາງເທິງກໍເສັ້ນ 100 ທຸກຄົນ. ດຽວໃຫ້ເບິ່ງເນາະ. ເສັ້ນ 80 ເດີ້ທຸກຄົນ, ຂໍອະໄພເນາະ. ປະມານນີ້ເລີຍ, ລາຄາມັນຈະຢູ່ໃນກອບປະມານນີ້. RSI ໃຊ້ເບິ່ງໂຊນໄດ້ງ່າຍທຸກຄົນ, ໃຜທີ່ວິເຄາະກາບບໍ່ເປັນນະ ແນະນຳເລີຍ, ໃຊ້ເບິ່ງໂຊນໄດ້ງ່າຍແຮງ. ຄຳກໍໃຊ້ເບິ່ງເນາະ, ເພາະວ່າຕົວເອງກະເອີ້ນວ່າຊ່ວງນີ້ເທຣດບໍ່ວິນເດ້, ອັດຕາການຊະນະມັນໜ້ອຍ ກະເລີຍໄດ້ໃຊ້ເນາະ. ດຽວຈະວິເຄາະໃຫ້ເບິ່ງຈັກສອງສາມອໍເດີເດີ້ ວ່າມັນຊິເປັນແນວໃດເນາະ. ເອົາແບບສົດໆເລີຍເດີ້ທຸກຄົນ, ເປີດວອລຸ່ມອອກມາເນາະ. ແລ້ວມາເບິ່ງຕອນນີ້ແມ່ນກາບທຳການຍົກໄຮຂຶ້ນແລ້ວທຸກຄົນ, ກັບຕົວຂຶ້ນມາໜ້ອຍໜຶ່ງແລ້ວ. ເຮົາມາດັກຂາຍໂຊນນີ້ເລີຍ. ບາດນີ້ເຮົາສັງເກດເບິ່ງແນວໂນ້ມໃຫຍ່ຂອງມັນແລ້ວ, ເມື່ອກີ້ວ່າມັນລົງມາບໍ່ຈຳແມ່ນບໍ່? ເຮົາວິເຄາະແລ້ວ ຍັງລົງມາບໍ່ຈຳໂຊນນີ້. ດຽວຂໍຕີເສັ້ນໄວ້ເລີຍ ໃຫ້ທຸກຄົນຈື່. ໂຊນນີ້ລົງມາບໍ່ຈຳ ແລ້ວເຮົາສາມາດຂາຍຈາກໂຊນນີ້ທຸກຄົນ ລົງມາໂຊນນີ້ໄດ້, ແຕ່ວ່າຕ້ອງບໍລິຫານເງິນດີໆ. ບາງຄັ້ງລາຄາອາດກັບຂຶ້ນແບບນີ້ກໍມີ. ແລ້ວມາເບິ່ງ RSI ຂຶ້ນມາໜ້ອຍໜຶ່ງ ມີໂອກາດທຸບຕົວລົງ. ວິເຄາະແບບນີ້ເລີຍເນາະ. ວອລຸ່ມແຮງຂາຍນີ້ຖືວ່າມາເຕັມແລ້ວທຸກຄົນເນາະ ຖືວ່າມາຫຼາຍແລ້ວຜ່ານມາເນາະ. ດຽວໄປອໍເດີປະມານ 11 ຫຼຽນ ອໍເດີຖັດໄປເດີ ອໍເດີນີ້ບໍ່ທັນເນາະ. ວອລຸ່ມແຮງຂາຍນີ້ຖືວ່າເຂົ້າມາຫຼາຍໂຊນນີ້ນະ ເຮົາວິເຄາະງ່າຍໆເດີ ແລ້ວກະເບິ່ງຕາມແທ່ງເນື້ອທຽນພ້ອມວ່າເນື້ອທຽນເປັນຈັ່ງໃດເນາະ. ໂຊນທີ່ເຮົາທຳກຳໄລໄດ້ນີ້ຖືວ່າມີໜ້ອຍດຽວເນາະ. ນີ້ ເຮົາຈະບໍ່ຊື້ໃນເທຣນຂາລົງເດີ ໃຜມີຄວາມຮູ້ນີ້ຈະຮູ້ດີເນາະ. ຊື້ໃນເທຣນຂາລົງນີ້ໂອກາດໄດ້ນີ້ມີສູງຢູ່ ແຕ່ວ່າຄວາມສ່ຽງມັນສູງກ່ອນເນາະ. ໂອ້ ຕອນນີ້ນີ້ລາຄາລົງມາລັວໆເລີຍ. ດຽວເຮົາຈະຂໍຈັກກຳໄລຈັກ 10 ຫຼຽນກໍພໍແລ້ວໂຊນນີ້ເນາະ. ຖ້າໄດ້ 10 ຫຼຽນນີ້ຖືວ່າໂອເຄ ວິນໄມ້ໜຶ່ງຖືວ່າໂອເຄເລີຍເນາະ. ຖ້າວ່າພາດນີ້ຖືວ່າພາດສີ່ໄມ້ນີ້ຂ້ອຍຈະຢຸດເລີຍໂຊນນີ້ ແລ້ວໄປຖ້າໂຊນໃໝ່ເນາະ. ດຽວມາເບິ່ງອໍເດີແລກ ຄັນໄດ້ອໍເດີແລກຄືປິດກຳໄລເລີຍທຸກຄົນ. ການວິເຄາະຕະຫຼາດກໍຈະປະມານນີ້. ນີ້ຄືເຮົາຕ້ອງວິເຄາະໃຫ້ຂາດພ້ອມເດ້. ໂອເຄ ດຽວຂ້ອຍຈະບໍ່ວິເຄາະຫຼາຍເດີ ວິເຄາະແລ້ວເນາະ ຂາຍເລີຍບາດນີ້ ເລີ່ມພາລະກິດຂາຍເລີຍບາດນີ້. ຂ້ອຍບໍ່ຮູ້ວ່າມັນຈະເປັນແນວໃດເດີ ຈະໄດ້ຫຼືຈະເສຍ ຂ້ອຍບໍ່ຮູ້ເນາະ. ນີ້ ຂ້ອຍເທຣດສົດໆເລີຍ ບໍ່ແມ່ນວ່າຄລິບແລ້ວມາພາກເອົາ ບໍ່ແມ່ນໄດ໋ນີ້ ສຽງສົດໆນີ້ແຫຼະ. ດຽວເຍາະກາບໃຫ້ເບິ່ງກ່ອນວ່າຊິປິດໄດ້ບໍ່. ຕອນນີ້ລົງມາແລ້ວເນາະ ຕອນນີ້ ໂອ້ ງາມໆໆ ໄປຢູ່ 11 ຫຼຽນເດີ ການໄດ້ເງິນຂອງຂ້ອຍນີ້. ແຕ່ວ່າປິດຫຼືບໍ່ປິດຂຶ້ນກັບຕະຫຼາດໂຊນນັ້ນນຳ ຂ້ອຍບໍ່ມີສິດອີ່ຫຍັງເລີຍ. ເຮົາອອກອໍເດີໄປແລ້ວເນາະ. ໂອ້ ລົງງາມ ລົງງາມ. ໂອເຄ ວິນ ໄດ້ມາ 21 ຫຼຽນທຸກຄົນ. ນີ້ຄືວິນເຣດເນາະ ທີ່ງາມຫຼາຍ. ຕອນນີ້ລາຄາກຳລັງຜັກດັນລົງມາແຮງອີ່ຫຼີ. ເຮົາວິນແບບນີ້ໄດ້ກຳໄລຕາມແຜນແລ້ວ ເຮົາສາມາດຢຸດໄດ້ເລີຍ ຫຼືວ່າເຮົາຈະລອງຕະຫຼາດໄປກໍໄດ້ ແຕ່ວ່າການເດີນເງິນມັນດຣອບໆລົງເນາະ. ການເທຣດກະດຣອບໆລົງ. ກ່ອນລາຄາມັນຈະລົງມາຮອດໂຊນນີ້ນີ້ ຄຳວ່າໜ້າຈະໃຊ້ເວລາດົນ ເພາະວ່າວອລຸ່ມແຮງຂາຍມັນບໍ່ຄ່ອຍມີຫຼາຍປານໃດເນາະ. ໂອເຄ ດຽວຈະໄປອີກອໍເດີໜຶ່ງເນາະ ຂາຍເລີຍ. ດຽວຄຳຈະນຳຂາຍໃຫ້ທຸກຄົນເບິ່ງເລີຍວ່າ ທີ່ສຸດແລ້ວນີ້ກາບມັນຈະໄປຕາມທີ່ເຮົາວິເຄາະບໍ່ ກໍລອງເບິ່ງນຳກັນເນາະ. ຖືວ່າຄລິບນີ້ກໍເປັນຄລິບແລກທີ່ຄຳມາສອນໃຊ້ RSI ບວກວອລຸ່ມບວກແທ່ງທຽນ ເພາະວ່າຜ່ານມານີ້ຄຳບໍ່ຄ່ອຍໄດ້ສອນໃຜ ບໍ່ບອກລະວ່າໄງ ຂີ້ຖີ່. ຄລິບນີ້ມາເປີດໃຫ້ລະ. ໂອເຄ ດຽວມາເບິ່ງແທ່ງນີ້ເນາະ 11 ຫຼຽນທຸກຄົນ ວ່າຈະເສຍຫຼືຈະໄດ້. ໂອກາດເສຍມີສູງເດີ ເພາະວ່າລາຄາມັນເປັນແທ່ງໂດຈິແບບນີ້ນະທຸກຄົນ. ໂອກາດທີ່ເຮົາຈະໄດ້ມັນໜ້ອຍແຮງ ເວລາມັນທ້າຍວິລະ. ຖ້າສະວິງລົງມາໄດ້ນີ້ຖືວ່າກາບບໍ່ເປັນຕາເທຣດໄດ໋. ຂຶ້ນໄປກໍຄືຂຶ້ນເລີຍ ມີແຕ່ເຮົາມາແກ້ອໍເດີໃໝ່ ເສຍແລ້ວກໍຕ້ອງແກ້ອໍເດີໃໝ່ທຸກຄົນ. ນີ້ຄືກົດຂອງການເທຣດທຸກຄົນ ເຮົາບໍ່ສາມາດໄປແກ້ຫຍັງໄດ້ແລ້ວເນາະ ມີແຕ່ແກ້ໄຂອໍເດີໃໝ່. ໂອເຄ ອໍເດີນີ້ເນາະ 19 ຫຼຽນເດີທຸກຄົນ. ບາດນີ້ຂາຍຄືເກົ່າເລີຍ. ທຸກຄົນຈະເຫັນວ່າການເດີນເງິນຂອງຂ້ອຍນີ້ ຖ້າທຽບໃສ່ງົບນີ້ ມັນເອີ້ນວ່າສົມດຸນກັນເນາະ ມັນເໝາະສົມແລ້ວ. ຖ້າທຸກຄົນມີງົບດຳ 10 ຫຼຽນ 20 ຫຼຽນນີ້ ກໍຕ້ອງລົງມາເປັນໜຶ່ງເນາະ ເດີນຢູ່ໜຶ່ງເທົ່ານັ້ນ ຫ້າມກາຍສາມສີ່ເດັດຂາດ. ຄັນເຈົ້າເດີນເງິນພາດນີ້ກະເທຣດໄດ້ກຳໄລຫຼາຍສ່ຳໃດ ວິນເຣດສູງສ່ຳໃດ ກະຖືວ່າມີໂອກາດເສຍໄດ້ທຸກຄົນ. ດຽວມາເບິ່ງແທ່ງນີ້ເນາະ ເປັນແທ່ງທີສອງ. ຂ້ອຍວ່າໜ້າຈະໃຊ້ເວລາດົນທຸກຄົນ ກ່ອນລາຄາຈະມາຮອດໂຊນນີ້. ລົງໄດ້ບໍ່? ໂອເຄ ລົງມາງາມເລີຍ ເຫັນບໍ່? 37 ຫຼຽນເນາະ ປະມານນີ້ເລີຍ. ແລະເຮົາກໍໄດ້ກຳໄລຂຶ້ນມາອີກ 10 ຫຼຽນແລ້ວ ປັດຈຸບັນນີ້. ລາຄາກະຖືວ່າຂຶ້ນໄປແລ້ວກະສັບແດງ ຂຶ້ນໄປແລ້ວກະສັບແດງ ເພາະວ່າເຈດຕະນາຂອງມັນກໍຄືຊິລົງມາຫາໂຊນນີ້ ແລ້ວກະຊິລົງມາຫາໂຊນນີ້. ນີ້ຄືເຈດຕະນາຂອງກາບເນາະ ໃຜບໍ່ຮູ້ກໍຖືວ່າເສຍເງິນໄປນັ້ນເອງເນາະ. ໂອເຄ ອໍເດີນີ້ຂາຍຕື່ມເລີຍທຸກຄົນ ເຮົາຂາຍຕື່ມເນາະ ຂາຍ 11 ຫຼຽນຄືເກົ່າເດີ 11 ຫຼຽນ. ການເດີນເງິນນີ້ ການປັບເງິນນີ້ກະສຳຄັນ ຢ່າປັບຜິດ ປັບຜິດກໍຄືເອົາຄືນມາບໍ່ໄດ້. ຖ້າວ່າວິນຍັງໄຄເດ ຖ້າວ່າບໍ່ວິນນີ້ມີບັນຫາລະເນາະ. ໂຊນທີ່ຕ້ອງລະວັງກະມີໂຊນນີ້ເດີທຸກຄົນເນາະ ແລ້ວກະລະວັງ RSI ມາຕຳເສັ້ນນີ້ເນາະ ເສັ້ນ 10 ເສັ້ນ 30 ເນາະທຸກຄົນ ຂໍອະໄພເດີ. ມາຕໍ່ ມາຕໍ່ ຕອນນີ້ແມ່ນເຮົາເສຍໄປແລ້ວເດີທຸກຄົນເດີເນາະ ອໍເດີເຮົາເສຍໄປ 11 ຫຼຽນລະ. ເມື່ອກີ້ມັນຢຸດຄລິບໄປໜ້ອຍໜຶ່ງ. ມາ ດຽວຕໍ່ເລີຍໄປ 19 ຫຼຽນບາດນີ້ເນາະ ເຮົາເສຍໄປອໍເດີໜຶ່ງ ມາຕໍ່ເລີຍບາດນີ້. ໂອເຄ ອໍເດີນີ້ກໍຂາຍຄືເກົ່າເນາະ ຄຳຈະຂາຍຈົນລາຄາມັນລົງມາຮອດພີ້ລະ. ຖ້າວ່າມັນຂຶ້ນມາຮອດພີ້ເນາະ ຂຶ້ນມາທະລຸໂຊນນີ້ລະ ທະລຸໂຊນໃກ້ໆນີ້ ເຮົາກໍບໍ່ເທຣດແລ້ວທຸກຄົນ ກໍຢຸດປິດກຳໄລແລ້ວ. ຄັນວ່າມັນຂຶ້ນມາທະລຸນີ້ເນາະ ທະລຸເສັ້ນແດງເດີ ຄຳກໍບໍ່ເທຣດລະເນາະ. ພາະວ່າມັນປ່ຽນໂຊນແລ້ວ ຖ້າວ່າມັນທະລຸຂຶ້ນໄປ ຖ້າວ່າມັນກັບຕົວລົງນີ້ກະຊິຂາຍລົງລົວໆເລີຍ ຫຼືວ່າຂາຍສວນໄປເລີຍກໍໄດ້ ແຕ່ວ່າ ໂອ້ ໂອກາດເສຍເງິນໄປຫຼາຍຕໍ່ຫຼາຍຄັ້ງນີ້ມີຫຼາຍເດ້. ດຽວມາເບິ່ງວ່າລາຄາມັນທະລຸເສັ້ນ 50 ຂຶ້ນໄປແລ້ວທຸກຄົນ ຖືວ່າທະລຸໂຊນເລີຍ. ສິ່ງທີ່ເຮົາວິເຄາະມານີ້ ເອີ້ນວ່າເກືອບໄຮ້ປະໂຫຍດພຸ້ນລະ. ໂອ້ ເຫັນບໍ່ RSI ຂຶ້ນມາແຮງ ເຫັນບໍ່? ໂອ້ ເກືອບໄຮ້ປະໂຫຍດ ແຕ່ວ່າບໍ່ຕ້ອງຢ້ານທຸກຄົນ. ໂຊນທີ່ເຮົາຕ້ອງລະວັງແທ້ແມ່ນພີ້ເນາະ ຫ້າມກາຍໂຊນນີ້ເດັດຂາດ. ຄັນກາຍໂຊນນີ້ແນວໂນ້ມຂາລົງສິ້ນສຸດທຸກຄົນ ມັນອາດຈະຂຶ້ນມາສ້າງໄຮ. ໂອເຄ ດຽວເຮົາຈະໄປ 35 ທຸກຄົນ. ການເດີນເງິນກະ ການເທຣດຊ່ຳນີ້ຖືວ່າປົກກະຕິຫຼາຍທຸກຄົນ. ໂອເຄ ຂາຍເລີຍ ດຽວເລີ່ມຂາຍເລື້ອຍໆເລີຍ ບໍ່ຊື້ເລີຍທຸກຄົນ. ການທີ່ເຮົາພາດໜຶ່ງຫາສອງອໍເດີນີ້ ຖືວ່າ ຄັນເຈົ້າຝຶກວິນເຣດໄດ້ຊ່ຳນີ້ນະ ຢູ່ນຳຕະຫຼາດນີ້ໄດ້ດົນແນ່ນອນ. ຄຳຝຶກມານີ້ຫຼາຍປີລະ ຖືວ່າມີ ເອີ້ນວ່າເດືອນໜຶ່ງມີດຳ 15 16 ມື້ທີ່ຕົວເອງເຮັດໄດ້ ແບບພາດດຳໄມ້ໜຶ່ງສອງໄມ້ແລ້ວກັບມາວິນຫັ້ນນະ. ສຸດທ້າຍກະຂຶ້ນກັບຕະຫຼາດອີກທີໜຶ່ງວ່າຊິປິດໄດ້ບໍ່ເນາະ ເພາະວ່າສະວິງ 1 ວິກໍມີນະ. ໂອເຄ ປິດໄດ້ເນາະ ວິນ ມາວິນອໍເດີທີສາມເດີ ເຫັນບໍ່? ນີ້ເນາະ ບໍ່ໄດ້ຕັດຕໍ່ເດີ. ດຽວຈະກົດອໍເດີໃຫ້ເບິ່ງແບບສົດໆເລີຍ. ນີ້ຄືອໍເດີທັງໝົດທີ່ອອກເນາະ ປະມານນີ້ເລີຍ. ງາມບໍ່ທຸກຄົນ? ປະມານນີ້ເລີຍເນາະ. ດຽວໄປ 11 ຫຼຽນ ກົດລົວໆເລີຍ. ກະຍັງຂາຍໄດ້ລົວໆທຸກຄົນ ມັນກະໂອກາດຊະນະກະມີຫຼາຍຢູ່. ໂອເຄ ຂາຍ ຂາຍ ໂອເຄເນາະ ຂາຍໄປແລ້ວທຸກຄົນ. ອໍເດີນີ້ນະ ແຮງຂາຍເຂົ້າມາພໍດີເລີຍ. ແທ່ງທຽນຄຳບໍ່ຢາກໃຫ້ເບິ່ງຫຼາຍເດີ ຄຳຢາກໃຫ້ເບິ່ງອິນດິເຄເຕີເນາະ. ຂໍອະໄພນຳເນາະ ແທ່ງທຽນອາດຈະນ້ອຍເກີນໄປລະ ຄຳວ່າ. ນີ້ເລີຍເນາະ ແທ່ງທຽນມັນດັນລົງມາຊ່ວງທ້າຍ ກະຂາຍລົງມາເລີຍ 11 ຫຼຽນຄືເກົ່າ. ເນັດຢາກຊ້າໜ້ອຍໜຶ່ງ. ຕອນນີ້ກຳໄລຂອງຄຳແມ່ນຢູ່ທີ່ 33 ເດີທຸກຄົນເດີ. ຫົກ ຫ້າ ປິດແດ່ແມ່ ປິດແດ່ແມ່. ໂອ້ ບໍ່ປິດທຸກຄົນ. ນີ້ລະຄວາມສ່ຽງ ບໍ່ປິດອໍເດີທີໜຶ່ງຈັກເທື່ອເລີຍ. ຕ້ອງໄປ 19 ອີກແລ້ວງານນີ້. ໂອເຄ ໄປ 19 ເນາະ. ອໍເດີແລກບໍ່ປິດ ດຽວມາລຸ້ນອໍເດີທີສອງ. ເຫັນບໍ່ ເຮົາວິເຄາະໂຊນໄດ້ ເຮົາກະຣັນໄປໄດ້ເລື້ອຍໆເລີຍ ຍາວໆເລີຍທຸກຄົນ. ແບບນີ້ນີ້ຢູ່ນຳຕະຫຼາດໄດ້ດົນ ເທຣດເບິດມື້ກໍໄດ້ແບບນີ້. ມັນກັບຂຶ້ນໄປ ໂອກາດທີ່ເຮົາຈະເສຍອໍເດີທີສອງກໍມີອີກແລ້ວ. ໂອເຄ ເຮົາເສຍໄປອໍເດີທີສອງແລ້ວ 19 ເດີ. ເຮົາຈະໄປ 35 ທຸກຄົນ. ບາດນີ້ການເດີນເງິນກໍປົກກະຕິເລີຍ ການເທຣດກໍປົກກະຕິເນາະ. ມັນລົງຍາກໆໜ້ອຍໜຶ່ງ ລົງແລ້ວມີຂຽວມາສະຫຼັບ. ໂອ້ຍ ພຸ່ງຂຶ້ນແຮງແທ້ບາດນີ້. ລະວັງເດີທຸກຄົນ ຕ້ອງໄດ້ລະວັງ ລາຄາມັນບໍ່ເປັນໄປຕາມລະ ຄັນວ່າພຸ່ງແຮງບາດນີ້. ໂອ້ ກັບຕົວລົງມາແລ້ວ ສະວິງແຮງອີ່ຫຼີທຸກຄົນ. ຖ້າຂ້ອຍໄດ້ອໍເດີນີ້ ຂ້ອຍຈະຢຸດເລີຍ ຄຸມກາບບໍ່ໄດ້ລະ. ບໍ່ແມ່ນຄວບຄຸມກາບບໍ່ໄດ້ ແບບຍອມຮັບບໍ່ໄດ້ແລ້ວນະ ມັນສະວິງພິລຶກໂພດທຸກຄົນເນາະ. ເຮົາບໍ່ໄຫວລະເນາະ ຖ້າໄດ້ອໍເດີນີ້ເນາະ ເຮົາຈະພັກທຸກຄົນ. ດຽວເບິ່ງເດີວ່າຊິລົງມາໄດ້ບໍ່. ຕອນນີ້ຕ່ຳເສັ້ນລາຄາຢູ່ທີ່ RSI ກໍຕ່ຳທີ່ເສັ້ນລາຄາ 60 ນີ້ເສັ້ນນີ້ເນາະ. ໂອ້ ແຕ່ວ່າຂຶ້ນໄປແລ້ວທຸກຄົນ. ໂອ້ ລົງມາແລ້ວ ລົງມາແລ້ວ ລຸ້ນນຳກັນ. ຫົກ ຫ້າ ສີ່ ປິດບໍ່? ສາມ ອຸ້ຍ ໂອເຄ ວິນ. ໂອ້ ເນັດຊ້າທຸກຄົນ ເກືອບບໍ່ລອດ. ໂອເຄເນາະ ສ່ຳນີ້ກໍຖືວ່າໂອເຄແລ້ວທຸກຄົນ. ເຮົາຈະພັກເດີ ໄດ້ກຳໄລຢູ່ປະມານ 48 ຫຼຽນເລີຍ. ຖືວ່າພັກ ພັກທຸກຄົນ ດົນໆຈຶ່ງໄດ້ແບບນີ້ເນາະ. ການເດີນເງິນຂອງເຮົາກໍຖືວ່າມີວິໄນຫຼາຍທຸກຄົນ ເຫັນບໍ່? ເຮົາບໍ່ໄດ້ຊະນະທຸກໄມ້ ແຕ່ວ່າເຮົາອາໄສການບໍລິຫານເງິນເອົາ ແລະກະເທັກນິກທີ່ດີ. ດຽວທຸກຄົນລໍຖ້າເບິ່ງເດີ ຄຳວ່າໂອກາດທີ່ກາບມັນຈະລົງຮອດໂຊນທີ່ເຮົາວິເຄາະນີ້ມີ ແຕ່ວ່າຕ້ອງໄດ້ໃຊ້ໄລຍະເວລາດົນ. ດຽວຄລິບນີ້ເຮົາໄປກ່ອນ ເພາະວ່າມັນຍາວລະ. ບາຍບາຍທຸກຄົນ ຂອບໃຈທຸກຄົນທີ່ຮັບຊົມເດີ. ລໍຖ້າເບິ່ງເດີ ຄຳວ່າໂອກາດທີ່ກາບມັນຈະລົງຮອດໂຊນທີ່ເຮົາວິເຄາະນີ້ມີ ແຕ່ວ່າຕ້ອງໄດ້ໃຊ້ໄລຍະເວລາດົນ. ດຽວຄລິບນີ້ເຮົາໄປກ່ອນ ເພາະວ່າມັນຍາວລະ. ບາຍບາຍທຸກຄົນ ຂອບໃຈທຸກຄົນທີ່ຮັບຊົມເດີ.